ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 16 ມັງກອນ 2026. ເຊົ້າໆມື້ນີ້ເຮົາມາເບິ່ງກ່ຽວກັບວຽກບ້ານການເມືອງ, ຖືວ່ານີ້ກໍເປັນວຽກງານທີ່ສຳຄັນທີ່ສຸດຢູ່ໃນປະເທດລາວຂອງພວກເຮົາ. ກ່ຽວກັບວຽກງານນີ້ກໍຄືຄະນະກຳມະການເລືອກຕັ້ງລະດັບຊາດ ເພິ່ນໄດ້ປະກາດແຈ້ງການຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ໂດຍທີ່ວ່າເພິ່ນໄດ້ຜ່ານການຄົ້ນຄວ້າພິຈາລະນາ ແມ່ນວ່າໄດ້ຕົກລົງເຫັນດີຂອງກອງປະຊຸມຄະນະກຳມະການໃນເລືອກຕັ້ງລະດັບຊາດຄັ້ງວັນທີ 23 ມັງກອນ 2026. ຄະນະກຳມະການເລືອກຕັ້ງລະດັບຊາດ ເພິ່ນໄດ້ປະກາດແຈ້ງກ່ຽວກັບລາຍຊື່ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຢູ່ເຂດເລືອກຕັ້ງຕ່າງໆ ໃນຂອບເຂດທົ່ວປະເທດ, ເຊິ່ງປະກອບມີດັ່ງນີ້. ໜຶ່ງ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຈຳນວນຜູ້ສະໝັກ 25 ທ່ານ, ເລືອກເອົາ 19 ທ່ານ. ໜຶ່ງ ທ່ານ ປອ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ສສຊ ຊຸດທີ 9. ສອງ ທ່ານ ປອ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ. ສາມ ທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ ຫຼື ສສຂ ຊຸດທີ 4. ສີ່ ທ່ານ ໄຊນະຄອນ ອິນທະວົງ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ສສຊ ຊຸດທີ 9. ຫ້າ ທ່ານນາງ ວິໄຊ ສະລິດທິລາດ ຮອງປະທານກຳມາທິການແຜນການ, ການເງິນ ແລະ ກວດສອບ, ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງສະພາແຫ່ງຊາດ ສສຊ ຊຸດທີ 9. ຫົກ ທ່ານ ວຽງແກ້ວ ວັນນະຈັກ ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ສສຊ ຊຸດທີ 9. ເຈັດ ທ່ານນາງ ດາລານີ ພົມມະວົງສາ ກຳມະການປະຈຳຄະນະພັກກະຊວງ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ທ່ອງທ່ຽວ. ແປດ ທ່ານ ວິແກ້ວ ບຸບຜາວັນ ກຳມະການປະຈຳຄະນະພັກ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ເກົ້າ ທ່ານ ຕຸລາວັນ ໜໍ່ເມືອງເສດ ກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາ. 10 ທ່ານ ນະຄະເສນ ສີຫະລາດ ກຳມະການພັກນະຄອນຫຼວງວຽງຈັນ, ຄະນະປະຈຳສະພາ, ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ ສສຊ ຊຸດທີ 4. 11 ທ່ານນາງ ສົມພຽນ ວົງໄຊ ກຳມະການໜ່ວຍພັກສະພາປະຊາຊົນ, ຄະນະປະຈຳສະພາ, ປະທານຄະນະກຳມະການຍຸຕິທຳ ແລະ ປກຊ ປກສ ສະພາປະຊາຊົນນະຄອນຫຼວງວຽງຈັນ ສສຊ ຊຸດທີ 9. 12 ທ່ານ ປອ ສາລະພິດ ສູນວໍລະວົງ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ສສຊ ຊຸດທີ 9. 13 ທ່ານ ທະນົງສິດ ເມືອງຈັນ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານ ສສຊ ຊຸດທີ 9. 14 ທ່ານ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ. 15 ທ່ານ ສີວຽງທອງ ສ ຜາບມີໄຊ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ. 16 ທ່ານ ໄພທູນ ທ່ຽງລະໄມ ກຳມະການຄະນະພັກກະຊວງ, ຫົວໜ້າກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນ. 17 ທ່ານນາງ ກັນທິນາ ປານອິນຫວານ ອິນຫວນ ກຳມະການໜ່ວຍພັກຮາກຖານ, ຫົວໜ້າກົມກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ. 18 ທ່ານ ສົມບັດ ຈັນທະມາດ ກຳມະການໜ່ວຍພັກສະພາປະຊາຊົນ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສສ ຊ ຊຸດທີ 49 ທ່ານນາງ ຄຳແຫວນ ສິງບັນດິດ ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສສຊ ຊຸດທີ 20 ທ່ານ ສົມສະຫວາດ ກົມໄຊຊະນະ ຮອງເລຂາຄະນະພັກຮາກຖານ ຮອງປະທານສະພາ ຮອງປະທານສານປະຊາຊົນນະຄອນຫຼວງ. 21 ທ່ານ ພັດນາດ ເທບພະວົງ ກຳມະການຄະນະພັກກອງບັນຊາການ ຮອງຫົວໜ້າກອງບັນຊາການ ຫົວໜ້າຫ້ອງພະລາທິການທະຫານ. 22 ທ່ານນາງ ບົວລະພັນ ທີລະສັກ ຮອງປະທານກວດກາພັກ ຮອງປະທານອົງການກວດກາລັດນະຄອນຫຼວງວຽງຈັນ. 23 ທ່ານນາງ ຈຳປາທອງ ທະສົງແສງຈັນ ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ຮອງປະທານສະມາຄົມນັກທຸລະກິດຍິງ ຜູ້ອຳນວຍການບໍລິສັດລາວໂຕໂຍຕ້າບໍລິການ ປະທານບໍລິສັດໄອຈັອບ ແລະ ຕະຫຼາດລາວ. ສອງ ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີຈຳນວນຜູ້ສະໝັກ 10 ທ່ານ ເລືອກເອົາເຈັດທ່ານ. ໜຶ່ງ ທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ ເລຂາຄະນະພັກແຂວງຜົ້ງສາລີ. ສອງ ທ່ານ ພົນຈັດຕະວາ ສຸລິນພອນ ຄຳພະຈັນ ຄະນະພັກ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ. ສາມ ທ່ານ ສົມຈິດ ທັບລະກອນ ກຳມະການປະຈຳພັກແຂວງ ຮອງປະທານສະພາປະຊາຊົນແຂວງ ສສຊ ຊຸດທີ 9. ສີ່ ທ່ານ ຈິດຕະພອນ ເມກດາລາ ກຳມະການພັກແຂວງ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ. ຫ້າ ທ່ານ ປອ ກໍລະກັນ ພົມມະວົງ ສສຊ ປະຈຳການກຳມາທິການວັດທະນະທຳສັງຄົມ ສະພາແຫ່ງຊາດ ສສຊ ຊຸດທີ 9. ຫົກ ທ່ານນາງ ຈັນມະນີ ດວງຜາສຸກ ປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສສຊ ຊຸດທີ 9. ເຈັດ ທ່ານ ຄຳພັນ ຄຸນສົມບັດ ປະທານຄະນະກຳມະການຍຸຕິທຳ ແລະ ປກສ ປກຊ ສສຊ ຊຸດທີ 4. ແປດ ທ່ານ ອີກ ເພັງສະໝຸດ ປະທານສານປະຊາຊົນແຂວງ. ເກົ້າ ທ່ານນາງ ຈັນສະໝອນ ສຸລິວັນ ຮອງປະທານສະຫະພັນແມ່ຍິງແຂວງ. 10 ທ່ານ ພັນໂທ ບຸນເພັງ ແສງສຸລີ ຮອງກອງບັນຊາການທະຫານແຂວງ. ສາມ ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ມີຈຳນວນຜູ້ສະໝັກທັງໝົດແມ່ນ 10 ທ່ານ ເລືອກເອົາເຈັດທ່ານ. ໜຶ່ງ ທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການສູນກາງພັກ ກຳມະການຄະນະປະຈຳພັກສະພາແຫ່ງຊາດ ຫົວໜ້າຫ້ອງວ່າການສະພາແຫ່ງຊາດ ສສຊ ຊຸດທີ 9. ສອງ ທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ ເລຂາຄະນະພັກແຂວງຫຼວງນ້ຳທາ. ສາມ ທ່ານ ກົງເພັດ ແກ້ວບົວລະພາ ກຳມະການພັກແຂວງ ຮອງປະທານສະພາປະຊາຊົນແຂວງ ສສຊ ຊຸດທີ 9. ສີ່ ທ່ານນາງ ເກສອນ ແສງຍະວົງ ກຳມະການພັກແຂວງ ປະທານສະຫະພັນແມ່ຍິງແຂວງ ສສຊ ຊຸດທີ 9. ຫ້າ ທ່ານ ຈັນສຸລິນ ໝັ້ນປະດິດ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ສສຊ ຊຸດທີ 9. ຫົກ ທ່ານ ຄຳພອນ ເດີນຈະເລີນ ປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງ ສສຊ ຊຸດທີ 4. ເຈັດ ທ່ານນາງ ປານິດາ ເຮືອງແພງອ່ອນ ຮອງປະທານຄະນະກຳມະການຍຸຕິທຳ ແລະ ປກສ ປກຊ ສະພາປະຊາຊົນແຂວງ ສສຊ ຊຸດທີ 4. ແປດ ທ່ານ ສົມພອນ ໂຄດໄຊ ກຳມະການໜ່ວຍພັກຮາກຖານ ຫົວໜ້າກົມກຳມາທິການເສດຖະກິດ ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ. ເກົ້າ ທ່ານ ພັນເອກ ພອນແກ້ວ ພົງແສນຫຼວງ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງ. 10 ທ່ານ ນັນທະວົງ ນັນທະລາດ ຮອງຫົວໜ້າພະແນກການເງິນແຂວງ. ສີ່ ເຂດເລືອກຕັ້ງທີ 4 ແຂວງອຸດົມໄຊ ມີຈຳນວນຜູ້ສະໝັກທັງໝົດ 11 ທ່ານ ເລືອກເອົາແປດທ່ານ. ໜຶ່ງ ທ່ານ ບຸນຄົງ ຫຼ້າຈຽມພອນ ກຳມະການສູນກາງພັກ ເລຂາຄະນະພັກແຂວງອຸດົມໄຊ. ສອງ ທ່ານນາງ ວີລະວອນ ພັນທະວົງ ກຳມະການປະຈຳພັກ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ສາມ ທ່ານ ແກ້ວຈະເລີນ ເຊຍເຢງຢາງ ຮອງປະທານກຳມາທິການບັນດາເຜົ່າ ສະພາແຫ່ງຊາດ ສສຊ ຊຸດທີ 9. ສີ່ ທ່ານນາງ ຄຳໝັ້ນ ແກ້ວບຸນຫວນ ກຳມະການປະຈຳພັກແຂວງ, ຫ້າ ທ່ານ ອິນທາ ສິນນາມມະຈັກ ກຳມະການພັກແຂວງ, ປະທານອົງການກວດສອບປະຈຳພາກເໜືອສອງ. ຫົກ ທ່ານ ດຣ. ນາງ ສິດທິວອນ ຫົງສາຄອນ ຫົວໜ້າອົງການກາແດງແຂວງ. ເຈັດ ທ່ານ ຢີລໍ ໂຊໂຕກິ ຮອງປະທານສານປະຊາຊົນແຂວງ. ແປດ ທ່ານ ນາງ ມະນີຈຸ ຢາຈົງວາ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ. ເກົ້າ ທ່ານ ສົມພອນ ນາວເຮິງວາງ ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງ. 10 ທ່ານ ຄອນສີ ໄຊຍະມອນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. 11 ທ່ານ ພັນໂທ ແກ້ວວິເສດ ລູກສອນນ້ອຍ ຄະນະພັກກອງບັນຊາການ ປກສ ປກສ ແຂວງອຸດົມໄຊ ຮອງຫົວໜ້າຫ້ອງການເມືອງ. ຫ້າ ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ມີຈຳນວນຜູ້ສະໝັກທັງໝົດ 10 ທ່ານ ເລືອກເອົາເຈັດທ່ານ. ໜຶ່ງ ທ່ານ ພົນຈັດຕະວາ ແປ້ນຄຳ ບຸນຈັນແພງ ກຳມະການສູນກາງພັກ ເລຂາຄະນະພັກແຂວງບໍ່ແກ້ວ. ສອງ ທ່ານ ປທ ນາງ ທຸມມາລີ ວົງພະຈັນ ກຳມະການສູນກາງພັກ ປະທານກຳມາທິການຍຸຕິທຳສະພາແຫ່ງຊາດ ປະທານຄະນະສະມາຊິກສະພາແຫ່ງຊາດເພດຍິງ ສສຊ ຊຸດທີ 9. ສາມ ທ່ານ ລາລີວັນ ພູສະຫວັນ ກຳມະການປະຈຳພັກແຂວງ, ທ່ານ ພົນຈັດຕະວາ ຄຳແຝງ ວັນດີໄຊ ກຳມະການຄະນະພັກກະຊວງ ຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ. ຫ້າ ທ່ານ ນາງ ບົວຄົມ ສານສຸວົງ ຄະນະປະຈຳພັກປະຊາຊົນ ປະຈຳສະພາປະຊາຊົນແຂວງ ປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງ ສສຊ ຊຸດທີ 9. ຫົກ ທ່ານ ນາງ ສີອຳໄພ ໂສລະຖີ ກຳມະການພັກແຂວງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ເຈັດ ທ່ານ ຂໍໂທດເຈົ້າ ທ່ານ ສຸລິເດດ ບັນນະກອນ ກຳມະການພັກແຂວງ ຫົວໜ້າພະແນກຍຸຕິທຳແຂວງ. ແປດ ທ່ານ ແກ້ວລາ ນໍລະສິງ ປະທານສະຫະພັນກຳມະບານແຂວງ. ເກົ້າ ທ່ານ ພັນເອກ ຄຳແດງ ວັນນະສິດ ຮອງຫົວໜ້າກອງບັນຊາການ ປກສ ແຂວງ. 10 ທ່ານ ສົມສະຫວັນ ອິນດາວົງ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ເຈົ້າ ສຳລັບເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຈຳນວນຜູ້ສະໝັກທັງໝົດ 14 ທ່ານ ເລືອກເອົາ 10 ທ່ານ. ໜຶ່ງ ທ່ານ ໄພວີ ສີບົວທິພາ ກຳມະການສູນກາງພັກ ລັດຖະມົນຕີກະຊວງຍຸຕິທຳ. ສອງ ທ່ານ ບຸນເຫຼືອມ ມະນີວົງ ກຳມະການສູນກາງພັກ ເລຂາຄະນະພັກແຂວງຫຼວງພະບາງ. ສາມ ທ່ານ ສຳນານ ສົນທະນີ ກຳມະການປະຈຳພັກແຂວງ. ສີ່ ທ່ານ ສົມພອນ ສີອຸດົມພັນ ກຳມະການປະຈຳພັກແຂວງ ປະທານແນວລາວສ້າງຊາດແຂວງ ສສຊ ຊຸດທີ 9. ຫ້າ ທ່ານ ນາງ ພັນຈິນດາ ເລັ່ງສະຫວັດ ຮອງປະທານສູນກາງສະຫະພັນແມ່ຍິງລາວ. ຫົກ ທ່ານ ຊົມຊື່ນ ໄຊເກີຢາຈິງຕົວ ຮອງປະທານຄະນະກວດກາສູນກາງພັກ. ເຈັດ ທ່ານ ສົມມາລີ ຄຳເກັ່ງ ກຳມະການພັກແຂວງ ປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງ ສສຊ ຊຸດທີ 9. ແປດ ທ່ານ ນາງ ບົວສອນ ໄຊຍະໄຊ ກຳມະການພັກແຂວງ ປະທານສະຫະພັນແມ່ຍິງແຂວງ. ເກົ້າ ທ່ານ ນາງ ຈັນດີ ຍິ່ງວື ກຳມະການພັກແຂວງ ຫົວໜ້າພະແນກສາທາລະນະສຸກແຂວງ. 10 ທ່ານ ນາງ ກິ່ງນະຄອນ ຈັນທະກຸມມານ ຫົວໜ້າກົມກຳມາທິການເສດຖະກິດ ເຕັກໂນໂລຊີ ແລະ ສິ່ງແວດລ້ອມ ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ. 11 ທ່ານ ສຸລິໄຊ ຫົງສາຄອນ ເລຂາໜ່ວຍພັກ ຮັກສາການຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. 12 ທ່ານ ແສງເພັດ ແກ້ວພົມມາ ຫົວໜ້າພະແນກຍຸຕິທຳແຂວງຫຼວງພະບາງ. 13 ທ່ານ ພັນເອກ ວິໄລສິນ ມິດຕະພອນ ຮອງຫົວໜ້າຫ້ອງວ່າການທະຫານແຂວງຫຼວງພະບາງ ຫົວໜ້າຫ້ອງການເມືອງ. 14 ທ່ານ ນາງ ວົງພະຈັນ ວົງປະດິດ ເລຂາໜ່ວຍພັກ ຫົວໜ້າສະຖາບັນເສດຖະກິດການເງິນ ສາຂາພາກເໜືອ. ຈະມາຕໍ່ກັນຢູ່ທີ່ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຈຳນວນຜູ້ສະໝັກ 13 ທ່ານ ເລືອກເອົາເກົ້າທ່ານ. ໜຶ່ງ ທ່ານ ເພັງນິລັນ ຄຳພັນເພັງ ກຳ ຳມະການສູນກາງພັກ, ເລຂາຄະນະພັກແຂວງໄຊຍະບູລີ ສສຊ ຊຸດທີເກົ້າ. ສອງ ທ່ານ ມີໄຊ ພົມເຂ ກຳມະການສຳຮອງສູນກາງພັກ, ຮອງຫົວໜ້າຫ້ອງວ່າການສູນກາງພັກ. ສາມ ທ່ານ ພົນຈັດຕະວາ ໄພວັນ ຈັນທະພົມມາ ກຳມະການປະຈຳພັກແຂວງ, ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ. ສີ່ ທ່ານນາງ ໄກຍະສອນ ສີດາ ກຳມະການປະຈຳພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. ຫ້າ ທ່ານ ກາວີເກດ ດົມດີ ກຳມະການພັກແຂວງ. ຫົກ ທ່ານນາງ ວັນນາ ພົມວິວອນ ຂໍໂທດ ພົມວິສອນ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ສສຊ ຊຸດທີເກົ້າ. ເຈັດ ທ່ານ ປທ ນາງ ແສງມະນີ ຢາທໍ່ຕູ້ ຮອງຫົວໜ້າກົມກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ. ແປດ ທ່ານ ປອ ແວວເພັດ ສີບຸນມາ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ເກົ້າ ທ່ານ ປອ ຄຳແສນ ສີສະວົງ ປະທານສະມາຄົມການສຶກສາພາກເອກະຊົນ, ຮອງປະທານສະພາອຸດສາຫະກຳ ແລະ ການຄ້າແຫ່ງຊາດລາວ ສສຊ ຊຸດທີເກົ້າ. 10 ທ່ານ ພັນເອກ ບຸນທ່ຽງ ພັນດີ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. 11 ທ່ານນາງ ບົວຈັນ ຄຳຕາ ຮອງເລຂາໜ່ວຍພັກ, ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ. 12 ທ່ານ ບຸນເສນ ລາວເບຍຢາທໍ ຮອງເລຂາໜ່ວຍພັກ, ຮອງຫົວໜ້າພະແນກຍຸຕິທຳແຂວງ. 13 ທ່ານ ໄຊຖາວອນ ລັດຕະນະວົງ ຄະນະໜ່ວຍພັກ, ຮອງປະທານສະຫະພັນກຳມະບານແຂວງ. ເຈັດ ເຂດເລືອກຕັ້ງທີແປດ ແຂວງຫົວພັນ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ໜຶ່ງ ທ່ານ ພຸດພັນ ແກ້ວວົງໄຊ ກຳມະການສູນກາງພັກ, ເລຂາຄະນະພັກແຂວງຫົວພັນ. ສອງ ທ່ານນາງ ສວຍເພັດ ທອງສົມບັດ ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ ສສຊ ຊຸດທີເກົ້າ. ສາມ ທ່ານນາງ ຟອງທຳ ທຳມະທອງ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງ. ສີ່ ທ່ານ ໃຈເພັດ ເຮືອງຖາວອນ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ຫ້າ ທ່ານ ໄຊຍະແສງ ຊົງຍົງຢາ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ຫົກ ທ່ານ ແສງສຸວັນ ວົງຄຳ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ເຈັດ ທ່ານ ພັນເອກ ນາງ ພວງທອງ ສຸຍະວົງ ຮອງຜູ້ອຳນວຍການບໍລິສັດລັດວິສາຫະກິດການຄ້າຂາອອກຂາເຂົ້າກອງທັບ. ແປດ ທ່ານນາງ ສັນຄະນິງ ດາລາວົງ ຮອງຫົວໜ້າກົມຈັດຕັ້ງ ກະຊວງອຸດສາຫະກຳ ແລະ ການຄ້າ. ເກົ້າ ທ່ານ ພັນເອກ ອຳພອນ ພັນມະຈັນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. 10 ທ່ານ ວີລະວົງ ເຮືອງມີສຸກ ເລຂາໜ່ວຍພັກ, ຫົວໜ້າຄຸ້ມຄອງດ່ານສາກົນປ່າຫາງແຂວງ. ເກົ້າ ເຂດເລືອກຕັ້ງທີເກົ້າ ແຂວງຊຽງຂວາງ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ໜຶ່ງ ທ່ານ ສຈປອ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ສອງ ທ່ານ ຮສ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາພັກແຂວງຊຽງຂວາງ. ສາມ ທ່ານນາງ ສົມພອນ ໂສພິລາວັນ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ ສສຊ ຊຸດທີສີ່. ສີ່ ທ່ານນາງ ສາຍພູເງິນ ອຸດົມສຸກ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ ສສຊ ຊຸດທີສີ່. ຫ້າ ທ່ານ ຄຳແທນ ວີລະກຸນ ກຳມະການໜ່ວຍພັກຮາກຖານ, ຮອງຫົວໜ້າສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ. ຫົກ ທ່ານ ເກົ້າມົວ ຊົວໂກ້ ປະທານຄະນະກຳມະການຍຸຕິທຳ ປກຊ ປກສ ສະພາປະຊາຊົນແຂວງ ສສຊ ຊຸດທີສີ່. ເຈັດ ທ່ານ ສອນເພັດ ລະພັນທອງ ຫົວໜ້າຫ້ອງວ່າການສະພາປະຊາຊົນ ສສຊ ຊຸດທີສີ່. ແປດ ທ່ານນາງ ກິ່ງແກ້ວ ພົມມະຈັກ ຮອງຫົວໜ້າພະແນກຍຸຕິທຳແຂວງ. ເກົ້າ ທ່ານ ວົງເພັດ ມັງທະພອນ ຮອງປະທານກຳມາທິການເສດຖະກິດແຜນການສະພາປະຊາຊົນແຂວງ ສສຊ ຊຸດທີສີ່. 10 ທ່ານພັນເອກ ປິ່ນແກ້ວ ປະອິນພອນ ຮອງຫົວໜ້າກອງບັນຊາການທະຫານແຂວງ. 10 ເຂດເລືອກຕັ້ງທີ 10 ແຂວງວຽງຈັນ ມີຈຳນວນຜູ້ສະໝັກ 14 ທ່ານ ເລືອກເອົາ 10 ທ່ານ. ໜຶ່ງ ທ່ານ ຫສປອ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ ທ່ານ ພູທະນູເພັດ ໄຊສົມບັດ ກຳມະການສູນກາງພັກ ເລຂາຄະນະພັກແຂວງວຽງຈັນ. ສາມ ທ່ານ ອິນທະປັນຍາ ຂຽວວົງພະຈັນ ຮອງເລຂາຄະນະພັກ ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ. ສີ່ ທ່ານ ສີທົນ ແສງພະຈັນ ກຳມະການປະຈຳພັກ. ຫ້າ ທ່ານ ນາງ ເພັດສະໝອນ ສອນ ກຳມະການປະຈຳພັກ ຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ. ຫົກ ທ່ານ ນາງ ຈັນທະຄອນ ສີອຳພອນ ກຳມະການປະຈຳພັກແຂວງ ຫົວໜ້າຄະນະໂຄສະນາອົບຮົມແຂວງ. ເຈັດ ທ່ານ ນາງ ວົງເດືອນ ວັດຕະໂສ ກຳມະການພັກແຂວງ ປະທານສະຫະພັນແມ່ຍິງແຂວງ. ແປດ ທ່ານ ເຕັງເມັງ ຍັງລືໄຊ ກຳມະການພັກແຂວງ ຫົວໜ້າພະແນກການເງິນແຂວງ. ເກົ້າ ທ່ານ ດອກເຕີ ນາງ ວັນເພັງ ພັນທະນາໄລ ກຳມະການພັກແຂວງ ຫົວໜ້າພະແນກສາທາລະນະສຸກແຂວງ. 10 ທ່ານ ສີສະໄຫວ ແກ້ວດາລາວິນ ກຳມະການພັກແຂວງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. 11 ທ່ານ ພັນໂທ ບຸນນຳ ຈັນທອງສີ ປະທານຄະນະປະຈຳພັກກະຊວງຍຸຕິທຳ ກຳມາທິການຍຸຕິທຳ ແລະ ປກຊ ປກສ ສະພາປະຊາຊົນແຂວງ ສສຊ ຊຸດທີ 9. 12 ທ່ານ ນາງ ສຸກສະຫວາດ ນັນທະແສງ ຜູ້ພິພາກສາຊັ້ນ 4 ຮອງປະທານສານປະຈຳພາກກາງ. 13 ທ່ານ ຕຸຊົງ ບົວຊີຕົງຊື່ ກຳມະການຫົວໜ້າຮາກຖານ ຫົວໜ້າກົມກຳມາທິການວຽກງານສະມາຊິກສະພາແຫ່ງຊາດ. 14 ທ່ານ ຄຳຫຼ້າ ສີສຸວົງ ຂໍໂທດເຈົ້າ ຫົວໜ້າຫ້ອງວ່າການປະຊາຊົນແຂວງ ສສຊ ຊຸດທີ 4. ຕໍ່ໄປແມ່ນເຂດເລືອກຕັ້ງທີ 11 ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ມີຈຳນວນຜູ້ສະໝັກ 10 ທ່ານ ເລືອກເອົາເຈັດທ່ານ. ໜຶ່ງ ທ່ານ ປອ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ. ສອງ ທ່ານ ປອ ສອນທະນູ ທຳມະວົງ ກຳມະການສູນກາງພັກ ເລຂາຄະນະພັກແຂວງບໍລິຄຳໄຊ. ສາມ ທ່ານ ໄຊອຳພອນ ສິງຫາວົງ ກຳມະການປະຈຳພັກແຂວງ. ສີ່ ທ່ານ ນາງ ຂັນທອງ ພັນທະຈັກ ກຳມະການພັກແຂວງ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສສຊ ຊຸດທີ 9. ຫ້າ ທ່ານ ປອ ສາຍທອງ ພົມມະວົງ ກຳມະການໜ່ວຍພັກຮາກຖານ ຫົວໜ້າກົມກຳມາທິການ ພະແນກການເງິນ ການກວດສອບແຫ່ງຊາດ. ຫົກ ທ່ານ ໄຊຍະເພັດ ຈັນທະສອນ ປະທານສະພາການຄ້າອຸດສາຫະກຳແຂວງ ຮອງປະທານແນວລາວສ້າງຊາດແຂວງ. ເຈັດ ທ່ານ ພັນໂທ ຈອນ ອຸລາຢັນ ຄະນະພັກ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ແປດ ທ່ານ ຈົງຊົງ ຈົງເຕັງ ເລຂາໜ່ວຍພັກ ຫົວໜ້າໂຮງຮຽນທິດສະດີການເມືອງການປົກຄອງແຂວງ. ເກົ້າ ທ່ານ ນາງ ຄຳໃບ ບໍລິວັນ ຮອງເລຂາໜ່ວຍພັກ ຮອງປະທານສະຫະພັນແມ່ຍິງແຂວງ. 10 ທ່ານ ອຸທອນ ສິງຫາດວງປັນຍາ ຮອງເລຂາພັກ ຄະນະພັກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. 12 ເຂດເລືອກຕັ້ງທີ 12 ແຂວງຄຳມ່ວນ ມີຈຳນວນຜູ້ສະໝັກ 14 ທ່ານ ເລືອກເອົາ 10 ທ່ານ. ໜຶ່ງ ທ່ານ ປອ ໂພໄຊ ໄຊຍະສອນ ກຳມະການສູນກາງພັກ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ສອງ ທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ ເລຂາຄະນະພັກແຂວງຄຳມ່ວນ. ສາມ ທ່ານ ແກ້ວອຸດອນ ບຸດສິງຂອນ ກຳມະການປະຈຳພັກແຂວງ. ສີ່ ທ່ານ ພູທອນ ວໍລະເພັດ ກຳມະການໜ່ວຍພັກຮາກຖານ ຮອງປະທານກຳມາທິການກົດໝາຍສະພາແຫ່ງຊາດ ສສຊ ຊຸດທີ 9. ຫ້າ ທ່ານ ສາຍຄຳ ພະໄຊສິດທິເດດ ກຳມະການປະຈຳພັກແຂວງ ຫົວໜ້າຄະນະຈັດຕັ້ງແຂວງ. ຫົກ ທ່ານ ນາງ ສຸກຂະເສີມ ສິດທິເດດ ກຳມະການພັກແຂວງ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ເຈັດ ທ່ານ ທອງເພັດ ຂຸຍຍະວົງ ກຳມະການພັກແຂວງ ປະທານສານປະຊາຊົນແຂວງ. ແປດ ທ່ານ ໄພມະນີ ພົມມະສານ ກຳມະການພັກແຂວງ ຮອງຫົວໜ້າຄະນະຈັດຕັ້ງແຂວງ. ເກົ້າ ທ່ານ ສົມວິໄຊ ວົງທິລາດ ກຳມະການພັກແຂວງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. 10 ທ່ານ ນາງ ກອນແກ້ວ ຫຼວງໄຊມຸງຄຸນ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ ສສຊ ຊຸດທີ 4. 11 ທ່ານ ບໍຫານ ປະເສີດ ກຳມະການໜ່ວຍພັກຮາກຖານ ຫົວໜ້າກົມສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ. 12 ທ່ານ ທະນົງສິນ ກັນລະຍາ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ສສຊ ຊຸດທີ 93 ທ່ານນາງ ດາລາມິນ ສີສະຫວ່າງ ຮອງເລຂາໜ່ວຍພັກຮາກຖານ ຮອງປະທານສະຫະພັນແມ່ຍິງລາວແຂວງ. 14 ທ່ານພັນເອກ ພັນມະຫາ ຈຸມມະນີ ຄະນະປະຈຳພັກ ຮອງຫົວໜ້າການເມືອງ ຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງ. 13 ເຂດເລືອກຕັ້ງ 13 ແຂວງສະຫວັນນະເຂດ ມີຈຳນວນຜູ້ສະໝັກ 28 ທ່ານ ເລືອກເອົາ 21 ທ່ານ. ໜຶ່ງ ທ່ານ ປອ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ ຮອງປະທານສະພາແຫ່ງຊາດ ສສຊ ຊຸດທີ 9. ສອງ ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ ເລຂາຄະນະພັກແຂວງສະຫວັນນະເຂດ. ສາມ ທ່ານ ໂພໄຊ ໄຂຄຳພິທູນ ກຳມະການສູນກາງພັກ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ສີ່ ທ່ານ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກແຂວງ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ຫ້າ ທ່ານ ແສນສັກ ສຸລິສັກ ກຳມະການປະຈຳພັກແຂວງ. ຫົກ ທ່ານ ພອນສານ ວິໄມເຢັງ ກຳມະການຄະນະພັກ ຮອງປະທານສູນກາງສະຫະພັນກຳມະບານລາວ ສສຊ ຊຸດທີ 9. ເຈັດ ທ່ານ ປອ ອາຄົມ ປະເສີດ ຄະນະປະຈຳຄະນະພັກຮາກຖານ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ແປດ ທ່ານ ແສນສັກ ພົມວົງສາ ກຳມະການປະຈຳພັກແຂວງ ປະທານຄະນະກວດກາພັກລັດແຂວງ. ເກົ້າ ທ່ານ ສາລີ ວິນລະວັນ ກຳມະການປະຈຳພັກແຂວງ ປະທານແນວລາວສ້າງຊາດແຂວງ. 10 ທ່ານ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ ຫົວໜ້າຄະນະໂຄສະນາອົບຮົມແຂວງ. 11 ທ່ານ ສີສະຫວາດ ເພັງທະລັງສີ ກຳມະການພັກແຂວງ. 12 ທ່ານ ໄຊຍະເດດ ຜຸຍຄຳວົງ ກຳມະການພັກແຂວງ ສສຊ ຊຸດທີ 9. 13 ທ່ານ ດຣ. ຈັນທະລາ ພາມີສິດ ກຳມະການພັກແຂວງ ຫົວໜ້າພະແນກສາທາລະນະສຸກແຂວງ. 14 ທ່ານ ຄຳພອງ ພົມວິຈິດ ກຳມະການພັກແຂວງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ. 15 ທ່ານ ນາງ ມາໄລທອງ ທຳມະຕິກາ ກຳມະການພັກແຂວງ ປະທານສະຫະພັນແມ່ຍິງແຂວງ. 16 ທ່ານ ສຸນັນທາ ຈຸນລະມະນີ ກຳມະການພັກແຂວງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. 17 ທ່ານ ນາງ ບົວສະຫວັນ ລຸຍບຸນທອງ ກຳມະການພັກແຂວງ ຫົວໜ້າພະແນກການເງິນແຂວງ. 18 ທ່ານ ໄຊປັນຍາ ພົມວິຫານ ຮອງເລຂາໜ່ວຍພັກ ຮອງຫົວໜ້າກົມເລຂານຸການສະພາແຫ່ງຊາດ. 19 ທ່ານ ສົມບູນ ສີຫານາດ ເລຂາໜ່ວຍພັກ ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ. 20 ທ່ານ ບຸນຍົງ ພົນເສນາ ກຳມະການໜ່ວຍພັກຮາກຖານ ຫົວໜ້າກົມກຳມາທິການກົດໝາຍສະພາແຫ່ງຊາດ. 21 ທ່ານ ນາງ ຫົງຄາ ໄຊຍະຄົມ ຮອງປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງ ສສຊ ຊຸດທີ 9. 22 ທ່ານ ຫົງຄຳ ສຸວັນນະວົງ ປະທານບໍລິສັດທີວີລາວ ທີ່ປຶກສາສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ ສສຊ ຊຸດທີ 9. 23 ທ່ານ ນາງ ສຸກມາລາ ຈັນທະວົງ ເລຂາໜ່ວຍພັກ ຫົວໜ້າພະແນກຍຸຕິທຳແຂວງ. 24 ທ່ານ ນາງ ບົວແກ້ວ ແກ້ວພາວັນ ຄະນະພັກຮາກຖານ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. 25 ທ່ານ ພັນໂທ ພູມີດາວວອນ ອາດສະພັງທອງ ຮອງເລຂາໜ່ວຍພັກ ຮອງປະທານຄະນະກຳມະການຍຸຕິທຳ ແລະ ປກສ ປກສ ແຂວງ ສສຊ ຊຸດທີ 4. 26 ທ່ານ ນາງ ບັງອອນ ພົມມະສານ ເລຂາໜ່ວຍພັກຮາກຖານ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ. 27 ທ່ານ ສິດທິໄຊ ໄຊຍະວົງ ເລຂາຄະນະພັກຮາກຖານ ອຳນວຍການມະຫາວິທະຍາໄລແຂວງ. 28 ທ່ານ ທະນົງໄຊ ສຸກຄຳທັດ ເລຂາພັກຮາກຖານ ຫົວໜ້າຄຸ້ມຄອງເຂດເສດຖະກິດພິເສດແຂວງ. 14 ເຂດເລືອກຕັ້ງທີ 14 ແຂວງສາລະວັນ ມີຈຳນວນຜູ້ສະໝັກ 14 ທ່ານ ເລືອກເອົາ 10 ທ່ານ. ໜຶ່ງ ທ່ານ ປອ ວິໄລວຸດ ບຸດດາຄຳ ກຳມະການສູນກາງພັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ. ສອງ ທ່ານ ປອ ດາວວົງ ຄອນແກ້ວ ກຳມະການສູນກາງພັກ ເລຂາຄະນະພັກແຂວງສາລະວັນ. ສາມ ທ່ານ ປອ ບຸນທັນ ບຸນວິໄລ ຄະນະປະຈຳຄະນະພັກຮາກຖານ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ສີ່ ທ່ານ ຈັນສະໝອນ ພົມມະແສງ ກຳມະການປະຈຳພັກແຂວງ. ຫ້າ ທ່ານ ຈັນສີວອນ ສີສົມບູນ ກຳມະການປະຈຳພັກແຂວງ ຫົວໜ້າຄະນະຈັດຕັ້ງແຂວງ. ຫົກ ທ່ານ ນາງ ວາສະໜາ ໂພໄຊຍະວົງ ກຳມະການພັກແຂວງ ປະທານສະຫະພັນແມ່ຍິງແຂວງ. ເຈັດ ທ່ານ ບຸນເຕີຍ ດວງສຸລິຍະວົງສາ ກຳມະການພັກແຂວງ. ແປດ ທ່ານ ເພັດລາ ທຳມະວົງ ກຳມະການໜ່ວຍພັກຮາກຖານ ຫົວໜ້າກົມພົວພັນສອງຝ່າຍ ກຳມາທິການຕ່າງປະເທດສະພາແຫ່ງຊາດ. ເກົ້າ ທ່ານ ນາງ ຄຳພໍ ສີລິພະຈັນ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສາລະວັນ. 10 ທ່ານ ສົມພອນ ແສງສຸລິຈັນ ຮອງເລຂາຄະນະພັກຮາກຖານ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ສສຊ ຊຸດທີ 4. 11 ທ່ານນາງ ເທວາ ສີລາວດວງຈັນ ຮອງເລຂາໜ່ວຍພັກ ສສຊ ຊຸດທີ 4. 12 ທ່ານ ພັນເອກ ວິໄລ ພົມມະວົງ ຄະນະພັກກອງບັນຊາການ ຮອງຫົວໜ້າກອງບັນຊາການທະຫານແຂວງ. 13 ທ່ານ ພູມີ ຈັນທະລັງສີ ຂໍໂທດທ່ານຜູ້ຊົມ ຄະນະພັກຮາກຖານ ຮອງຜູ້ອຳນວຍການວິທະຍາໄລຄູ. 14 ທ່ານ ບົວພັນ ຟອງພົນເສນາ ຄະນະພັກຮາກຖານ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ເຂດເລືອກຕັ້ງທີ 15 ແຂວງຈຳປາສັກ ມີຈຳນວນຜູ້ສະໝັກ 20 ທ່ານ ເລືອກເອົາ 15 ທ່ານ. 1 ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ນາຍົກລັດຖະມົນຕີແຫ່ງ ສປປ ລາວ. 2 ທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ ເລຂາຄະນະພັກແຂວງຈຳປາສັກ. 3 ທ່ານນາງ ມີໄຊ ສິລິໄລ ກຳມະການສຳຮອງສູນກາງພັກ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ. ທ່ານ ແກ້ວ ລັດຕະນະວົງ ສີຫາວົງ ຄະນະປະຈຳພັກແຂວງ ຮອງປະທານສະພາປະຊາຊົນແຂວງ ສສຊ ຊຸດທີ 9. 5 ທ່ານ ດຣ. ໄພວັນ ແກ້ວປະເສີດ ຮອງເລຂາຄະນະບໍລິຫານງານພັກກະຊວງ ຮອງລັດຖະມົນຕີກະຊວງສາທາລະນະສຸກ. 6 ທ່ານນາງ ພອນເພັດ ອຸ່ນແກ້ວ ກຳມະການຄະນະພັກ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ສສຊ ຊຸດທີ 9. 7 ທ່ານ ສິງຄຳ ວົງພະຈັນ ກຳມະການຄະນະພັກແຂວງ ກຳມະການຄະນະພັກສະພາແຫ່ງຊາດ ຮອງເລຂາຄະນະພັກຮາກຖານ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. 8 ທ່ານ ວັນນະສັກ ສາດຕະກຸນ ກຳມະການພັກແຂວງ ຮອງປະທານສະພາປະຊາຊົນແຂວງ ສສຊ ຊຸດທີ 9. 9 ທ່ານ ປອ ບຸນຍະເດດ ທອງສະຫວັນ ກຳມະການພັກແຂວງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. 10 ທ່ານ ອະນຸສັກ ຈັນທະປະເສີດ ກຳມະການພັກແຂວງ ກຳມະການປະຈຳສະພາປະຊາຊົນແຂວງ ປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງ ສສຊ ຊຸດທີ 9 ຊຸດທີ 4 ເຈົ້າ ຂໍໂທດ. 11 ທ່ານ ພູວົງ ອາໄພ ກຳມະການພັກແຂວງ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. 12 ທ່ານ ພົນຈັດຕະວາ ແສງທອງ ທຳມະເທວາ ກຳມະການໜ່ວຍພັກຮາກຖານ ຫົວໜ້າກົມກຳມາທິການ ປກຊ ປກສ ສະພາແຫ່ງຊາດ. 13 ທ່ານນາງ ປານຄຳ ຂະຫຍອງເອກ ກຳມະການໜ່ວຍພັກຮາກຖານ ຫົວໜ້າກົມສະຖາບັນຄົ້ນຄວ້ານິຕິກຳ ສະພາແຫ່ງຊາດ. 14 ທ່ານນາງ ບຸນສຸວັນ ໂພຊະນະສັກ ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ ສສຊ ຊຸດທີ 9. 15 ທ່ານ ທິບພະສອນ ສະມາເລີກ ປະທານກວດກາໜ່ວຍພັກ ກຳມະການປະຈຳສະພາປະຊາຊົນແຂວງ ຫົວໜ້າຫ້ອງວ່າການປະຊາຊົນແຂວງ ສສຊ ຊຸດທີ 4. 16 ທ່ານ ພອນສະຫວັນ ໄພສາລີ ຮອງປະທານສານປະຊາຊົນແຂວງ. 17 ທ່ານ ດຣ. ຈິນດາ ວົງສິລິ ຜູ້ອຳນວຍການໂຮງງານຜະລິດຢາ CPF. 18 ທ່ານ ໄຊລືຊາ ຜຸຍຍະວົງ ເລຂາຄະນະພັກຮາກຖານ ຫົວໜ້າທະນາຄານແຫ່ງ ສປປ ລາວ ປະຈຳພາກໃຕ້. 19 ທ່ານນາງ ວັນຄຳ ແສງສະຫວ່າງ ປະທານກວດໜ່ວຍພັກ ຮອງປະທານສະຫະພັນແມ່ຍິງແຂວງ. 20 ທ່ານ ພັນໂທ ກອງແກ້ວ ວຽງໄຊຍະສອນ ຄະນະພັກ ຮອງຫ້ອງການເມືອງ ກອງບັນຊາການທະຫານແຂວງ. 16 ເຂດເລືອກຕັ້ງແຂວງເຊກອງ ມີຈຳນວນຜູ້ສະໝັກ 10 ທ່ານ ເລືອກເອົາເຈັດທ່ານ. 1 ທ່ານ ບຸນຈັນ ສີວົງ ກຳມະການສູນກາງພັກ ຮອງຫົວໜ້າຫ້ອງວ່າການສູນກາງພັກ. 2 ທ່ານ ບຸນຫຼາຍ ບຸນທີ ກຳມະການສູນກາງພັກ ເລຂາຄະນະພັກແຂວງເຊກອງ. 3 ທ່ານ ຈັນທະບູນ ສຸກອາລຸນ ຄະນະປະຈຳພັກກະຊວງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ສສຊ ຊຸດທີ 9. 4 ທ່ານ ຕຸລາວັນ ວົງໄຊ ກຳມະການປະຈຳພັກແຂວງ. 5 ທ່ານ ໃຈເພັດ ພັນທະວົງ ກຳມະການພັກແຂວງ ປະທານຄະນະກຳມະການຍຸຕິທຳ ແລະ ປກຊ ປກສ ແລະ ສສຊ ຊຸດທີ 4. 6 ທ່ານນາງ ຄຳໄພ ວິລະສານ ກຳມະການພັກແຂວງ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ສສຊ ຊຸດທີ 4. 7 ທ່ານນາງ ໄຮມະນີ ວົງໜໍ່ແກ້ວ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ ສສຊ ຊຸດທີ 9. 8 ທ່ານ ພັນເອກ ຮຽມໄຊຍະລາດ ຮອງຫົວໜ້າກອງບັນຊາການ ປກສ ແຂວງ. 9 ທ່ານ ສຸດາວັນ ເລວຽດມ່ວງ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ. 10 ທ່ານ ສໍລະເສີນສັກ ຟອງສານຸວົງ ຮ ອງຫົວໜ້າອົງການໄອຍະການປະຊາຊົນແຂວງ. 17 ເຂດເລືອກຕັ້ງແຂວງອັດຕະປື ມີຈຳນວນຜູ້ສະໝັກ 10 ທ່ານ ເລືອກເອົາເຈັດທ່ານ. ໜຶ່ງ ທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ ເລຂາຄະນະພັກແຂວງອັດຕະປື. ສອງ ທ່ານ ພົນຈັດຕະວາ ສຸລິໄຊ ພິຈິດ ກຳມະການສຳຮອງສູນກາງພັກ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ. ສາມ ທ່ານ ລິດຕາ ຂັດທິຍະ ກຳມະການປະຈຳພັກແຂວງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ສີ່ ທ່ານ ພູວັນ ພົມມະຈັນ ກຳມະການປະຈຳພັກແຂວງ ຄະນະປະຈຳສະພາປະຊາຊົນແຂວງ ຮອງປະທານສະພາປະຊາຊົນແຂວງ ສສຊ ຊຸດທີ 4. ຫ້າ ທ່ານ ກົງໃຈ ສີລາວົງ ກຳມະການພັກແຂວງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ. ຫົກ ທ່ານ ນາງ ແສງອະລຸນ ວົງສາທິການ ຄະນະພັກຮາກຖານ ກຳມະການປະຈຳສະພາປະຊາຊົນແຂວງ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ສສຊ ຊຸດທີ 4. ເຈັດ ທ່ານ ນາງ ອອນໄສ ມຽງລາວັນ ກຳມະການພັກແຂວງ ຫົວໜ້າອຳນວຍການໂຮງຮຽນການເມືອງການປົກຄອງແຂວງ. ແປດ ທ່ານ ຄຳໝັ້ນ ສີສະໝຸດ ກຳມະການພັກແຂວງ ຫົວໜ້າພະແນກສາທາລະນະສຸກແຂວງ. ເກົ້າ ທ່ານ ພັນເອກ ບຸນເລີດ ແກ້ວພຸດທະວົງ ຮອງເລຂາຄະນະພັກ ຮອງບັນຊາການ ປກສ ແຂວງ. 10 ທ່ານ ໄຊພອນ ໄຊສະຫວ່າງ ຮອງຫົວໜ້າຫ້ອງວ່າການແຂວງ. 18 ເຂດເລືອກຕັ້ງທີ 18 ແຂວງໄຊສົມບູນ ລົງສະໝັກເລືອກຕັ້ງ 10 ທ່ານ ເລືອກເອົາເຈັດທ່ານ. ໜຶ່ງ ທ່ານ ມອນໄຊ ລາວມ່ວງຊົງ ກຳມະການສູນກາງພັກ ຮອງປະທານສູນກາງແນວລາວສ້າງຊາດ. ສອງ ທ່ານ ພອຍຄຳ ຮຸ່ງບຸນຍວງ ກຳມະການສູນກາງພັກ ເລຂາຄະນະພັກແຂວງໄຊສົມບູນ. ສາມ ທ່ານ ນາງ ຄຳສີ ສິດທິວໍລະດາ ກຳມະການປະຈຳພັກແຂວງ ຫົວໜ້າຄະນະໂຄສະນາອົບຮົມແຂວງ. ສີ່ ທ່ານ ຄົວ ຈັງ ຣາເຊັງ ກຳມະການພັກແຂວງ ປະທານສະຫະພັນກຳມະບານແຂວງ. ຫ້າ ທ່ານ ນາງ ບຸນທະວີ ສິງວິໄລ ກຳມະການພັກແຂວງ ປະທານສະຫະພັນແມ່ຍິງແຂວງ. ຫົກ ທ່ານ ໂພສີ ຕຽມເມຍລາດ ກຳມະການໜ່ວຍພັກຮາກຖານ ຫົວໜ້າກົມກຳມາທິການແຜນການ ງົບປະມານ ແລະ ກວດສອບແຫ່ງສະພາແຫ່ງຊາດ. ເຈັດ ທ່ານ ຄຳເພັດ ດວງມາລາ ກຳມະການພັກແຂວງ ຮອງປະທານຄະນະກວດກາພັກລັດແຂວງ. ແປດ ທ່ານ ນິກອນ ນາມມະໄຊ ຮອງຫົວໜ້າອົງການໄອຍະການປະຊາຊົນແຂວງ. ເກົ້າ ທ່ານ ດົວຊວງ ເຣໂກ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ. 10 ທ່ານ ປອ ສົມສັກ ປຸນມາລາ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງໄຊສົມບູນ. ເຈົ້າ ກ່ຽວກັບຄຸນລັກສະນະຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ມີດັ່ງນີ້. ຜູ້ສະໝັກທັງໝົດຈຳນວນ 243 ທ່ານ, ຍິງ 66 ທ່ານ, ເລືອກເອົາ 175 ທ່ານ. ຜູ້ສະໝັກຈາກສູນກາງຈຳນວນ 67 ທ່ານ, ຍິງ 18 ທ່ານ. ຜູ້ສະໝັກຈາກທ້ອງຖິ່ນຈຳນວນ 176 ທ່ານ, ຍິງ 48 ທ່ານ. ສສຊ ຊຸດທີ 9 ສືບຕໍ່ສະໝັກຈຳນວນ 37 ທ່ານ, ຍິງ 15 ທ່ານ. ຜູ້ສະໝັກຈາກລັດວິສາຫະກິດຈຳນວນໜຶ່ງທ່ານ, ຍິງ ສູນທ່ານ. ຜູ້ສະໝັກຈາກທຸລະກິດພາກເອກະຊົນຈຳນວນເກົ້າທ່ານ, ຍິງສອງທ່ານ. ນີ້ເຈົ້າທ່ານຜູ້ຊົມ ທັງໝົດນີ້ຖືວ່າເປັນການລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນະເຈົ້າ. ຖ້າຫາກແອດມິນອ່ານຜິດພາດແນວໃດກໍຕ້ອງຂໍອະໄພ ເພາະວ່າມີຈຳນວນຫຼາຍທ່ານແທ້ໆ. ສະນັ້ນກໍຕ້ອງຂໍອະໄພດ້ວຍເຈົ້າ. ຖ້າຫາກພໍເປັນປະໂຫຍດ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊ່ອງແອດມິນແດ່ເດີເຈົ້າ. ຂອບໃຈຫຼາຍໆ. ສະບາຍດີ.